ດຜົນທີ່ປະລິມານນ້ຳຂອງແຫ້ງຜິດປົກກະຕິໃນທ້າຍເດືອນ 7 ທີ່ຜ່ານມາ, ຍຶດໄມ້ເຖື່ອນທີ່ກຳລັງຈະສົ່ງອອກໄປສູ່ຫວຽດນາມ, ນ້ຳຕົກຕາດຊາຍທີ່ແຂວງບໍລິຄຳໄຊໜ້າທ່ຽວ. ສະບາຍດີທ່ານຜູ້ຊົມ, ລະຫວ່າງເດືອນ 7 ແລະ ຕົ້ນເດືອນ 8 ທີ່ຜ່ານມາ ໄດ້ມີປາກົດການນ້ຳຂອງຕອນລຸ່ມບົກແຫ້ງລົງຜິດປົກກະຕິ, ອັນເຮັດໃຫ້ມີຫາງສຽງຈາກຜູ້ທີ່ອາໄສຕາມແຄມຂອງຕອນລຸ່ມວ່າເຫດນ້ຳແຫ້ງຍ້ອນເຂື່ອນໄຟຟ້າໄຊຍະບູລີ, ແຕ່ຄວາມຈິງແລ້ວບໍ່ແມ່ນ. ສາເຫດທີ່ພາໃຫ້ນ້ຳຂອງຕອນລຸ່ມແຫ້ງລົງຜິດປົກກະຕິແມ່ນມາຈາກເຂື່ອນໄຟຟ້າຈິງຫົງ ທີ່ແຂວງຢູນນານ ປະເທດຈີນ. ເຈົ້າໜ້າທີ່ເຂື່ອນໄຟຟ້າຈິງຫົງໄດ້ເຜີຍແຜ່ຕໍ່ຄະນະກຳມາທິການແມ່ນ້ຳຂອງໃນມື້ວັນຈັນທີ່ຜ່ານມາວ່າ ເຂື່ອນໄຟຟ້າຈິງຫົງໄດ້ເຮັດໃຫ້ປະລິມານນ້ຳຂອງລົດລົງ 25 ເຖິງ 45% ໃນເວລາ 5 ມື້. ປະລິມານນ້ຳລົດລົງ 1,100 ຄິວບິກແມັດຕໍ່ວິນາທີ, ປະມານ 600 ຫາ 800 ແມັດກ້ອນ ໃນວັນທີ 11 ຫາວັນທີ 15 ເດືອນ 8 ເພື່ອການສ້ອມແປງເຂື່ອນ. ຫຼັງຈາກນັ້ນນ້ຳຂອງຈະມີປະລິມານນ້ຳໄຫຼປົກກະຕິ. ຕາມຂ່າວຈາກວຽງຈັນທາມ, ເຈົ້າໜ້າທີ່ແຂວງສະຫວັນນະເຂດໄດ້ກັກລົດຂົນສົ່ງຂອງຊາວຫວຽດນາມ ທີ່ບັນຈຸໄມ້ດູ່ ແລະ ໄມ້ຢ່າງອື່ນຢູ່ໃນຄອນເທນເນີ ທີ່ຈະລັກລອບຂົນສົ່ງໄມ້ຜິດກົດໝາຍອອກຈາກ ສປປ ລາວ ໂດຍຜ່ານເຂດເມືອງພີນໄປສູ່ຊາຍແດນຫວຽດນາມ, ແຕ່ຖືກເຈົ້າໜ້າທີ່ປ່າໄມ້ລາວກວດພົບທີ່ດ່ານ ແລ້ວຖືກກັກ ແລະ ຈັບຕົວໂຊເຟີລົດຄັນດັ່ງກ່າວ ຊຶ່ງເປັນຊາວຫວຽດນາມ ເພື່ອນຳເອົາໄປສືບສວນຄະດີ, ອາດຈະຂະຫຍາຍຄະດີໄປຫາຜູ້ທີ່ຄ້າໄມ້ເຖື່ອນໃນ ສປປ ລາວ. ໃນໄລຍະປີ 2018 ຜ່ານມາ ກໍເຄີຍມີກໍລະນີລັກສົ່ງໄມ້ອອກໄປຫາຫວຽດນາມ ທີ່ທາງແຂວງອັດຕະປື, ຊຶ່ງໄມ້ດູ່ ແລະ ໄມ້ອື່ນໆ ທີ່ເຈົ້າໜ້າທີ່ຍຶດໄດ້. ໃນໄລຍະປີດຽວກັນ, ເຈົ້າໜ້າທີ່ກົມປ່າໄມ້ໄດ້ກວດພົບທ່ອນໄມ້ດູ່ເຊື່ອງໄວ້ໃນລົດເມປະມານ 140 ກິໂລກຣາມ ເພື່ອຫວັງຈະສົ່ງອອກໄປສູ່ປະເທດເພື່ອນບ້ານ. ນີ້ຄືປາກົດການຜູ້ທີ່ຝ່າຝືນລັກຂາຍໄມ້ຜິດກົດໝາຍໃນ ສປປ ລາວ. ເຖິງຢ່າງໃດກໍຕາມ, ຜູ້ທີ່ກະທຳຜິດກໍຕ້ອງຮັບໂທດຕາມລະບຽບກົດໝາຍ. ສະບາຍດີທ່ານຜູ້ຊົມ, ຈະມີແຫຼ່ງທ່ອງທ່ຽວທຳມະຊາດອີກແຫ່ງໜຶ່ງ ຈາກນະຄອນຫຼວງວຽງຈັນໄປທາງເລກທີ 13 ໃຕ້ ປະມານ 70 ກິໂລແມັດ, ຢູ່ທີ່ປ່າສະຫງວນແຫ່ງຊາດພູເຂົາຄວາຍ ແຂວງບໍລິຄຳໄຊ. ສະຖານທີ່ດັ່ງກ່າວມີນ້ຳຕົກຕາດຊາຍ ເປັນໜຶ່ງໃນນ້ຳຕົກຕາດຫຼາຍແຫ່ງທີ່ສວຍງາມ, ອ້ອມລ້ອມໄປດ້ວຍປ່າໄມ້ຂຽວ ແລະ ພະລານຫີນຕ່າງໆທີ່ໜ້າຊົມ.